ສະບາຍດີ ສະບາຍດີພີ່ນ້ອງ FC ແລະກະສະຫວັດດີພີ່ນ້ອງທາງຝັ່ງໄທ ແລະກະນອກປະເທດ ຕ່າງປະເທດໝົດສູ່ຜູ້ສູ່ຄົນ. ມື້ນີ້ກະທາງຈານເພິ່ນກະມາລ້ຽງງົວພີ່ນ້ອງ ຮອດລະດູເຂົາເຈົ້າທຳໄຮ່ທຳນາແລ້ວ. ງົວ ໃຜມີງົວມີຄວາຍກະໄດ້ລ້ຽງ ແຕ່ວ່າ ໂອ້ ໄດ້ 3-4 ວັນທີ່ວ່າບໍ່ໄດ້ອອກມາລ້ຽງມັນ ເນື່ອງຈາກວ່າຄາງານຊາປະນະກິດສົບຂອງແມ່ຂາວ ຂອງກະແລ້ວເມື່ອວານນີ້ ມັນກະເລີຍເອົາງົວອອກມາເກາະກິນຫຍ້າພີ່ນ້ອງ. ໄຄແດ່ ແຕ່ວ່າຫຍ້າກະມັນດົກແດ່ຕົວນີ້ ມັນກິນກະປະມານຈັກຊົ່ວໂມງປາຍ ຫຼື 2 ຊົ່ວໂມງຄືຊິອີ່ມ ເພາະວ່າຫຍ້າດົກພີ່ນ້ອງ. ຕັ້ງແຕ່ຝົນຕົກມານີ້ບໍ່ທັນໄດ້ເອົາມາກິນຈັກເທື່ອ ມື້ນີ້ເອົາມາມື້ແລກ. ມື້ນີ້ໄຄແຕ່ວ່າອາກາດກະເປັນໃຈແດ່ ບໍ່ແດດປານໃດ ມັນຊິມີລົມໆແດ່. ງົວກະບໍ່ຫຼວງບໍ່ຫຼາຍດອກ ງົວ 20 ໂຕ. ເປັນພໍ່ຫຍ້າດົກ ມັນງົວກະ ສ່ຳເພິ່ນກິນ ຖືກເລກແລ້ວບັດນີ້ງົວຂານ. ເສຍແຕ່ວ່າມັນຫອມພີ່ນ້ອງ ເດີ່ນກະຫອມ ເດີ່ນບໍ່ກວ້າງປານໃດ. ເຮົາກະຊິພາ FC ພີ່ນ້ອງເຮົາໄດ້ເບິ່ງວ່າ ອັນຫຍ້າມັນມີຮອດໃສຮອດໃສເນາະ ຫຍ້າດົກສ່ຳໃດ ຫຍ້າງາມສ່ຳໃດພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ. ໂອ້ຍ ໝົດສົມ ໂອ້ ຫຍ້າດົກອີ່ຫຼີ. ອັນນີ້ເປັນຫຍ້າເຜັກ. ສ່ຳເພິ່ນຊິກິນພີ່ນ້ອງເອີຍ ງົວນ້ອຍໆນີ້ກະ ນັ້ນ ໂຕນ້ອຍນັ້ນນອນແລ້ວເດ້ຫັ້ນ. ນີ້ເປັນຫຍ້າເຜັກ ມັນຊິເກີດຕາມຄັນນາ. ເກືອບຈະແກ່ໂພດຫຍ້າກະໄດ້. ໂອ້ ສະພາບຮົ້ວເບື້ອງນີ້ນີ້ແມ່ນເປັນເດີ່ນຂອງເຂົາເຈົ້າ ດິນຂອງເຂົາເຈົ້າ ຖືວ່າມີຫຍ້າກະເອົາເຂົ້າບໍ່ໄດ້ແລ້ວ ເປັນດິນໃຜດິນມັນພີ່ນ້ອງເອີຍບັດ. ມັນກະນອນສອງໂຕ. ເອົາ ກະຊິຈົບຄລິບໄວ້ສ່ຳນີ້ສາກ່ອນພີ່ນ້ອງ FC ທຸກໝ່ອງທຸກບ່ອນເດີ. ຂໍຂອບໃຈທີ່ເຂົ້າມາຕິດຕາມຊົມໃນຄລິບນີ້.